ສະບາຍດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນເນາະ. ມື້ນີ້ສາວສະຫຼອນຊິມາຕຳບັກຫຸ່ງເນາະ, ວັນຢຸດກະບໍ່ແກງໜໍ່ໄມ້ກະຕຳບັກຫຸ່ງນີ້ແຫຼະ ຂອງມັກ ຕ້ອງຕຳ ຄິດຢາກ. ແຕ່ວ່າບໍ່ໄດ້ຕຳບັກຫຸ່ງມາດົນແລ້ວ ເພາະວ່າອາທິດທີ່ແລ້ວເຮົາກະແກງໜໍ່ໄມ້ເນາະ. ມາອາທິດນີ້ເຮົາກະຈະມາຕຳບັກຫຸ່ງ. ເຮົາປອກລ້າງນ້ຳແລ້ວ ດຽວເຮົາຊິສັບ ດຽວເຮົາຊິມາສັບກັນເນາະ. ເພາະວ່າຊ່ວງນີ້ບໍ່ຄ່ອຍມີຜັກເນາະ, ອາກາດມັນຮ້ອນ ໜ້າຝົນ ບໍ່ຄືໜ້າໜາວ ຜັກກິນນຳຫຼາຍໆ. ບໍ່ມີຜັກກິນນຳເລີຍ, ມີແຕ່ຫອມເປກັບກະຖິນ. ກະຖິນເຮົາເກັບມາແລ້ວ ມີແຕ່ສ່ຳນີ້. ທີ່ຈິງກະຖິນກໍບໍ່ໄດ້ອຶດດອກ, ເກັບຫຼາຍກິນບໍ່ເບິດ. ເຮົາກໍເກັບພໍກິນ. ກອບຢູ່ບໍ່ບັກຫຸ່ງ? ກອບຢູ່. ສັບແລ້ວເຮົາກໍມາຫັ່ນ ມາຊອຍ ເອົາມີດຊອຍເຮັດງ່າຍໆ. ຖ້າຜູ້ໃດມັກເສັ້ນແບບງາມໆນີ້ ເອົາມີດຊອຍນີ້ງາມ ເສັ້ນແບບພໍດີ. ຖ້າແບບບໍ່ມັກມີດຊອຍ ເຮົາກໍສາມາດເອົາມີດທີ່ເຮົາສັບນີ້ເຮັດນີ້ກໍໄດ້, ມັນຊິເປັນຕອນໃຫຍ່. ແຕ່ວ່າເອົາມີດສອງຄົມນີ້ເຮັດນີ້ງ່າຍກວ່າ ເລັວ. ບັກຫຸ່ງໂຄ້ງ ແຕ່ວ່າຂົມໆວ່າ ຊິອ່ອນກໍບໍ່ໄດ້ອ່ອນເດ້ ແຕ່ວ່າຂົມ. ໂອ້ຍ ໃນເຕັມເລີຍ ໃນນ້ອຍໆ. ນີ້ເສັ້ນບັກຫຸ່ງເຮົາກໍໄດ້ບັກຫຼາຍໜຶ່ງ ໜ່ວຍນ້ອຍໆ ແຕ່ວ່າສັບອອກມາໄດ້ບັກຫຼາຍ. ດຽວເຮົາຊິຕຽມໄປຕຳເນາະ. ເຮົາຕົ້ມໜໍ່ໄມ້ຢູ່. ມາເບິ່ງໜໍ່ໄມ້ທີ່ເຮົາຕົ້ມໄວ້ເນາະ. ນີ້ ໜໍ່ໄມ້ທຸງທີ່ເຮົາເຮັດຫັ້ນແຫຼະ ເຮັດໄວ້ເວລາຢາກກິນກໍເອົາອອກມາຕົ້ມໃຫ້ມັນຈືດເນາະ. ໂອ້ ໜ້າກິນ. ເສຍດາຍແຕ່ບໍ່ມີຫອຍ ໄປຫາຫອຍແຕ່ບໍ່ໄດ້ຫອຍພໍໂຕ ເຂົາສີດຢາເບິດແລ້ວ ກໍເລີຍບໍ່ໄດ້ຫາຊ້ຳ. ໃສ່ແຕ່ໜໍ່ໄມ້ ເຂົ້າປຸ້ນ ແລ້ວກະໝູຍໍເອົາ. ນີ້ເຮົາຊິເລີ່ມຕຳປາແລ້ວເນາະ ເພາະວ່າເຮົາຕຽມພ້ອມເບິດແລ້ວ. ອັນນີ້ຊິເປັນບັກຫອມເປ ບັກນາວ ບັກເລັ່ນ ບັກຖົ່ວ ແລ້ວກະອັນນີ້ຫຍັງ ເຂົ້າປຸ້ນ ໝູຍໍ ແລ້ວກະໜໍ່ໄມ້ ພິກສົດ ພິກແຫ້ງ ກະທຽມເນາະ. ເຮົາຊິໄປຕຽມຕຳ. ອັນນີ້ເປັນນ້ຳມະຂາມປຽກເນາະ. ສ່ວນນ້ຳຕານຂອງເຮົາເຫຼືອໜ້ອຍດຽວ ເລີຍເອົານ້ຳອຸ່ນນັ້ນມາລະລາຍເນາະ ເພາະວ່າມັນເຫຼືອກົ້ນນັ້ນ ກົ້ນກ່ອງແລ້ວ ກໍເລີຍເອົານ້ຳຕານມາ ເອົານ້ຳອຸ່ນມາລະລາຍ. ບໍ່ ມັນຂວັນອອກມາບໍ່ໄດ້ເນາະ ນ້ຳຕານປີ๊ບຂອງເຮົາ. ຕຽມລຽບຮ້ອຍ ມາຕຳກັນເລີຍບັດນີ້. ບັດນີ້ມາຕຽມຕຳ ເອົາພິກກະທຽມທີ່ເຮົາຕຽມໄວ້ລົງໄປເລີຍເນາະ. ນີ້ພິກແຫ້ງ ພິກສົດເຮົາໃສ່ ຊິໃສ່ຫຼາຍແດ່ຈັກໜ້ອຍເນາະ ເພາະວ່າຊິຕຳແບບເຜັດໆ ສົ້ມໆ. ນີ້ເຮົາກໍຊິໃສ່ເປັນຜົງຊູລົດກ່ອນເລີຍນະ ເພາະວ່າບໍ່ໄດ້ໃສ່ເກືອ. ນີ້ໃສ່ຜົງຊູລົດລົງໄປເຍີະໆເລີຍ. ມັກຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຜູ້ໃດບໍ່ມັກກໍບໍ່ຕ້ອງໃສ່ ແຕ່ເຮົາຕ້ອງການຄວາມນົວເປັນອັນດັບແລກເນາະ. ຕຳບັດນີ້ ເກັບເປືອກມັນອອກນຳເນາະ ເປືອກກະທຽມ. ເຮົາຕຳໝາກພິກແຫຼກແລ້ວເນາະ ເຮົາຊິໃສ່ເປັນໝາກຖົ່ວເນາະ ເພາະວ່າໝາກຖົ່ວນີ້ມັນຕ້ອງຕຳແບບແຕກໆຈັກໜ້ອຍເນາະ ຈະໄດ້ແຊບ. ນີ້ໃສ່ລົງໄປເລີຍ. ເສຍດາຍເດ້ບໍ່ມີຫອຍ ຖ້າມີຫົວຫອຍນີ້ແບບສຸດຍອດເລີຍແຫຼະ ຕຳປາເຮົາມື້ນີ້ນະ ເພາະວ່າມີຂອງຄົບເນາະ ຂາດແຕ່ຫອຍຢ່າງດຽວ. ຕຳແບບພໍແຫຼກແຕກໆ ແລ້ວກໍປຸງເນາະ ເຮົາກໍຊິປຸງ. ເຮົາຕຳມັນໝາກຖົ່ວເລີ່ມແຕກແລ້ວເນາະ ເຮົາກໍຊິໃສ່ບັກເລັ່ນລົງໄປ. ບັກເລັ່ນນີ້ຊິໃສ່ຫຼາຍແດ່ຈັກໜ້ອຍເນາະ ເພາະວ່າມັນຈະໄດ້ນົວໆ. ນີ້ໃສ່ລົງໄປເລີຍເຍີະໆ. ໃສ່ບັກເລັ່ນແລ້ວ ເຮົາກໍບີບບັກນາວລົງເລີຍ. ບັກນາວເຮົາຊິໃສ່ສາມໜ່ວຍເນາະ ເພາະວ່າເຮົາໃສ່ນ້ຳເທິງເປືອກພ້ອມ ແລ້ວກໍບີບພ້ອມເນາະ. ນີ້ບີບສອງໜ່ວຍ ແລ້ວກໍໃສ່ອີກໜ່ວຍໜຶ່ງ. ຄວາມປ່ຽວຂົມ ອັນນີ້ນົວ ເຂົ້າກັນອຳລຳ. ອັນນີ້ນ້ຳມະຂາມປຽກເທລົງໄປເລີຍ. ຕາມດ້ວຍນ້ຳຕານປີບຂອງເຮົາທີ່ລະລາຍນ້ຳຮຽບຮ້ອຍເນາະ. ມັນຈະໄດ້ບໍ່ຕ້ອງລະລາຍເພີ່ມ ເພາະວ່າມັນໝົດພໍດີໄງ. ຕາມດ້ວຍນ້ຳປາ ປະມານເຄິ່ງທັບພີ ເພາະວ່າມື້ນີ້ນີ້ເຄື່ອງຕຳເຮົາຫຼາຍເນາະ. ຂາດບໍ່ໄດ້ນັ້ນກໍຄືນ້ຳປາຮ້າຕົ້ມສຸກ ໜຶ່ງຊ້ອນ ສອງຊ້ອນ ໃສ່ສາມຊ້ອນໄປເລີຍ. ແຄ່ນ້ຳມັນ ນ້ຳເຄື່ອງປຸງເຮົາກໍໜ້າກິນແລ້ວ ຫອມໆ ຕົວນີ້ ນີ້ ຫອມຂະໜາດ. ຄົກນີ້ຄ່ອນຂ້າງໃຫຍ່ ແຕ່ວ່າເຕັມແທ້ແນ່ນອນ ເພາະວ່າເຄື່ອງເຮົາຫຼາຍ. ເພາະວ່າດົນແລ້ວບໍ່ໄດ້ກິນ ປະມານເດືອນສອງເດືອນ ບໍ່ໄດ້ກິນແບບຕຳແບບແຊບໆ ແບບນີ້ນະ ແບບເຄື່ອງແໜ້ນໆ ແບບນີ້ ບໍ່ໄດ້ຕຳກິນດົນແລ້ວ. ມີແຕ່ຕຳກິນແບບທຳມະດາເນາະ. ຫອມ ເບິ່ງສີສັນນ້ຳມັນກໍສຸດຍອດແລ້ວ. ຂ້ອຍຊິຊິມເບິ່ງກ່ອນເນາະ ເພາະວ່າເວລາເຮົາໃສ່ເສັ້ນວ່າມັນເຄັມມັນນົວຫຍັງ. ພໍດີແລ້ວ ເຄັມນົວສຸດຍອດ. ເອົາອອກສາກກ່ອນເນາະ ໄດ້ໃສ່ເສັ້ນບັກຫຸ່ງກ່ອນ ໃສ່ເສັ້ນບັກຫຸ່ງກັນ. ນີ້ໃສ່ໄປເລີຍຈຸກໆ. ຊິໃສ່ບໍ່ເບິດດອກເສັ້ນນະ ເພາະວ່າມັນຫຼາຍ. ໃສ່ໜໍ່ໄມ້ລົງໄປ ເສັ້ນຍັງເຫຼືອໃນຖາດຫຼາຍເຕີບ. ໃສ່ໜໍ່ໄມ້ຕົ້ມສຸກແລ້ວ ຕາມດ້ວຍໝູຍໍ. ຫອມເປເນາະ ຂາດບໍ່ໄດ້ເລີຍ ຫອມເປນີ້ຫອມໆ ຕ້ອງຕຳໃສ່. ຕາມດ້ວຍເຂົ້າປຸ້ນ ນີ້ໃສ່ເຂົ້າປຸ້ນລົງໄປກໍເຕັມຄົກພໍດີ. ຕຳໄດ້ບໍ່ເນາະບາດນີ້? ບໍ່ໄດ້ໃສ່ເບິດເດ້ນີ້ເສັ້ນ ບໍ່ ຍັງອີກເຄິ່ງ ເກືອບເຄິ່ງ ຍັງໜ້ອຍໜຶ່ງເນາະ. ເອົາໄວ້ໄປຄຸກໃສ່ຕອນໃນຖາດເອົາ ເພາະວ່າມັນເຕັມແລ້ວ ຂະຫຍຳມັນຫຼົ່ນ. ເຮົາກໍຄ່ອຍໆ ຍວກເອົາເນາະ. ນີ້ ຖ້າບໍ່ຄ່ອຍຍວກຊິເຫ່ຍແນ່ນອນ. ດຽວສີສັນນັ້ນ ເຄື່ອງປຸງຂຶ້ນມາກໍໜ້າກິນແລ້ວ. ນີ້ ວ້າວ ເຫັນບໍ່ ສີສັນເປັນຕາແຊບ ເປັນຕາແຊບ. ນີ້ ແລ້ວເນາະ ຕຳບັກຫຸ່ງເຮົາ ສູດນີ້ ຕຳເທື່ອໃດກໍແຊບ ບໍ່ເຄີຍເບື່ອ ກິນແລ້ວກໍບໍ່ເຄີຍເບື່ອ. ຖ້າມີໝາກກອກລົງແຮງແຊບແຮງຫອມ ຖ້າເຮົາໃສ່ໝາກກອກນະ ແຕ່ລະດູນີ້ບໍ່ມີໝາກກອກເນາະ ໝາກກອກມີປີລະຄັ້ງອີກ ມັນມີລະດູດຽວ ຊ່ວງໜ້າໜາວ. ຊິມເບິ່ງກ່ອນເດີ ວ່າຊິມນ້ຳມັນກໍພໍດີແລ້ວ ແຕ່ວ່າ ຮົາໃສ່ເຄື່ອງລົງໄປ ບໍ່ຮູ້ວ່າຊິເຄັມຫຼືນົວ. ແຊບ. ເຮີ້ຍ ພໍດີແຊບ. ເຜັດຢູ່ເດີ ເຫັນມັກແບບເຜັດໆ ສົ້ມໆ ຫວານໆ. ນົວຂະໜາດ. ມາເດີ ມາກິນນຳກັນບັດນີ້ ແຊບໆ. ດຽວຊິເທໃສ່ຖາດກ່ອນເນາະ. ນີ້ຢູ່ໃນຖາດນີ້ກໍເຫຼືອມາ ເພາະວ່າໝູຍໍກໍເຫຼືອ ໃສ່ຄົກບໍ່ໄດ້ ມັນເຕັມຄົກ. ແລ້ວກໍຫອມປົງຫອມເປເນາະ. ຍາວຊິເທໃສ່ເລີຍ. ນີ້ ຈວດ ແຊບຫຼາຍ. ເບິ່ງສີສັນກໍຮູ້ເລີຍ ແຊບແທ້ແນ່ນອນ. ບໍ່ເຊື່ອມາລອງເບິ່ງເນາະ ຫຼືວ່າຊິຕຳຕາມສູດທີ່ຂ້ອຍປຸງເນາະ. ຮັບຮອງແຊບແທ້ແນ່ນອນ ສູດນີ້ ຕຳກິນປະຈຳ. ໜ້າກິນຂະໜາດ. ຄົນ ເພາະວ່າໂຕເຮົາບໍ່ໄດ້ຕຳໃສ່ເນາະ ເພາະວ່າຖ້າບໍ່ຄົນນີ້ມັນຊິບໍ່ທົ່ວກັນ ນ້ຳນົວມັນກໍຊິບໍ່ເຂົ້າ. ເຮົາຕ້ອງຄົນ. ນີ້ ລຽບຮ້ອຍ ດຽວເຮົາຊິໄປກິນເນາະບັດນີ້. ມາເດີ ມາກິນນຳກັນແຊບໆ. ເສຍດາຍເດ້ ບໍ່ມີຫອຍ ຖ້າມີຫອຍນີ້ເພີເຟັກເລີຍນະ ຄົກນີ້. ເພາະວ່າໜໍ່ໄມ້ກໍມີ ຫຍັງກໍມີຄົບເບິດແລ້ວ ຫາຫອຍບໍ່ໄດ້ ເຂົາສີດຢາເບິດ. ນີ້ ສີສັນເປັນຈັ່ງໃດ ເປັນຕາແຊບບໍ່? ເຊື່ອບໍ່ວ່າຖາດໃຫຍ່ໆນີ້ກິນແຄ່ສອງຄົນເດີ. ເດີ ບັດນີ້ພໍ່ແມ່ພີ່ນ້ອງ ມາກິນນຳກັນແຊບໆນີ້ ຖາດໃຫຍ່ໆເຕັມ ໃຫຍ່ກວ່າໂຕຂ້ອຍອີກ. ແຊບແທ້ແນ່ນອນ. ແດ່ ອະນຸຍາດຊິມ ບໍ່ໄດ້ຊິມແລ້ວກິນໂລດ. ມາເດີ ມາເດີ ກິນນຳກັນ ຕຳແລ້ວກໍຕ້ອງກິນເນາະ. ອັນນີ້ກຸ້ງມາເພີ່ມ ແຕ່ຂ້ອຍບໍ່ກິນດອກ. ກິນອັນໜຶ່ງກໍໄດ້ ກະເທີນຳມາໃສ່ ລອງກິນເບິ່ງເນາະ ເຜື່ອມັນແຊບ. ແຕ່ຂ້ອຍບໍ່ໄດ້ຕຳໃສ່ເນາະ ອັນນີ້ລວກຕ່າງຫາກ ເພາະວ່າມັນເຕັມຄົກ ຊິຕຳໃສ່ກໍບໍ່ໄດ້ດອກ. ແຊບໆ ດົນແລ້ວບໍ່ໄດ້ກິນ ຢາກກິນແບບເຜັດໆ ແບບນີ້ແຊບໆ ຈັ່ງຊີ້ ແຕ່ດົນແລ້ວ. ກິນໃສ່ມືນີ້ແຫຼະ ອັດຖະລົດດີ ແຊບນົວ. ມີກະຖິນ ກະຖິນແຊບ. ຜັກກະດົງຜັກກະດາວກໍເບິດລະດູມັນແລ້ວເນາະ. ຍອດມັນກໍມີຢູ່ ແຕ່ວ່າມັນຂົມໂພດ ກິນບໍ່ໄຫວ. ດອກມັນນັ້ນບໍ່ຂົມແຮງສ່ຳຍອດ. ແຊບ. ກິນໜໍ່ໄມ້ເບິ່ງ. ຢາກກິນແບບປ່ຽວໆ ເຜັດໆ ຊີ້ດົນໆແຫຼະ. ກິນຕຳກິນຫຍັງກໍສະໃຈ. ໄປຊື້ເຂົ້າມາໜ້ອຍດຽວ ກິນບໍ່ແຊບ. ແມ່ນກິນບໍ່ແຊບ ກິນແຊບກໍບໍ່ອີ່ມ. ຕຳກິນເອງນີ້ແຊບ. ຮ້ອນຫຼາຍ ເຫື່ອແຕກເຫື່ອແຕນ. ແຊບ. ພໍ່ບ້ານເພິ່ນແລ່ນໄປເກັບຜ້າວ່າຝົນຊິຕົກ. ເລີຍ ຂ້ອຍກິນກ່ອນ. ແຊບ ເຜັດເດ້ ແຕ່ວ່າແຊບ. ກິນໃຫ້ເບິ່ງກັນນີ້ແຫຼະ ເພາະວ່າວິດີໂອມັນຍາວແລ້ວ ຖ້າກິນດົນກວ່ານີ້ ຢ້ານມັນຍາວເກີນໄປ. ດຽວລາພາຈາກໄປພຽງເທົ່ານີ້ເດີ. ກົດໄລກົດແຊໃຫ້ແດ່ ເປັນກຳລັງໃຈໃຫ້ຂ້ອຍແດ່ເດີ. ໄປແລ້ວ ສະບາຍດີ.